ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວ້າວ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ. ພົບກັບທາງລາຍການຂອງພວກເຮົາໄດ້ທຸກວັນຈັນ, ວັນພຸດ ແລະ ວັນສຸກ ເວລາ 12 ໂມງ 30 ຫາເວລາ 13 ໂມງ ທີ່ FM 103.7 ເມກາເຮີດ ແລະ ຮັບໜ້າທີ່ດຳເນີນລາຍການໃນມື້ນີ້ໂດຍ ປາວີ ຄຳເພັດທະລາກຸນ. ເຊັ່ນເຄີຍ, ພົບກັບທາງລາຍການຂອງພວກເຮົາ ກໍໄດ້ນຳເອົາຫົວຂໍ້ທີ່ມີຄວາມໝາຍຄວາມສຳຄັນມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມມາຟັງ. ເຊິ່ງໃນມື້ນີ້ເຮົາຈະມາເວົ້າເຖິງສິດເປັນເຈົ້າຂອງປະຊາຊົນພາຍໃຕ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຈະມາໃຫ້ທ່ານຜູ້ຟັງໄດ້ຮັບຟັງກ່ຽວກັບສິດຂອງພົນລະເມືອງລາວຂອງພວກເຮົານັ້ນມີຈັກສິດ ແລະ ມີພັນທະຄືແນວໃດແດ່. ໃນມື້ນີ້ຈະໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງກັນຢ່າງແນ່ນອນ, ແຕ່ຕອນນີ້ກ່ອນທີ່ເຮົາຈະເຂົ້າສູ່ເນື້ອໃນລາຍລະອຽດ, ໃຫ້ທ່ານໄດ້ມ່ວນຊື່ນກັບສຽງເພງມ່ວນໆຈາກທາງລາຍການຂອງພວກເຮົາສາກ່ອນ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ກັບເຂົ້າສູ່ໄລຍະທີສອງຂອງທາງລາຍການ, ເຊິ່ງວ່າຢູ່ໃນໄລຍະນີ້ເຮົາກໍຢູ່ກັບສາຍການບິນຂອງລາວສະກາຍເວ. ໃນໄລຍະນີ້ເນາະ, ສຳລັບຜູ້ໃດທີ່ວ່າຢາກຈະເດີນທາງດ້ວຍສາຍການບິນຂອງລາວສະກາຍເວ, ບໍ່ວ່າຈະເປັນທາງໄປທາງແຂວງພາກເໜືອເນາະ, ພາກກາງ ຫຼືວ່າພາກໃຕ້, ທ່ານກໍສາມາດໃຊ້ການບິນຂອງລາວສະກາຍເວໃນການເດີນທາງ. ທ່ານຈະໄດ້ຮັບຄວາມໄວ້ວາງໃຈ ໃນຄວາມປອດໄພເນາະ ແລະ ນອກຈາກນັ້ນ ລາຄາຂອງເພິ່ນນັ້ນກໍເລີ່ມຕົ້ນແບບຄຸ້ມສຸດຄຸ້ມເລີຍ. ຖ້າວ່າຜູ້ໃດທີ່ວ່າມີຄວາມສົນໃຈຢາກຈະຮູ້ລາຄາຂອງເພິ່ນເນາະ ໃນການເດີນທາງຫັ້ນ ກໍສາມາດທີ່ວ່າຈະໂທສອບຖາມລາຍລະອຽດຕ່າງໆໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ຮັກແພງ, ໃນມື້ນີ້ ດັ່ງທີ່ໄດ້ນຳສະເໜີໄປໃນໄລຍະຕົ້ນໆວ່າ ເຮົາຈະມາເວົ້າເຖິງສິດເປັນເຈົ້າຂອງປະຊາຊົນພາຍໃຕ້ລັດຖະທຳມະນູນແຫ່ງ ສປປ ລາວ, ເຊິ່ງວ່າຜູ້ດຳເນີນລາຍການນີ້ຈະມາທົບທວນຄືນບາງເນື້ອໃນ, ບາງບັນຫາທີ່ສຳຄັນເນາະ, ເຊິ່ງວ່າໄດ້ກຳນົດໄວ້ຢູ່ໃນລັດຖະທຳມະນູນ, ເປັນຕົ້ນກໍແມ່ນການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນໃນລະບອບປະຊາທິປະໄຕ, ສິດ ແລະ ພັນທະຂອງພົນລະເມືອງລາວ. ມັນແມ່ນທາດແທ້ຂອງລະບອບປະຊາທິປະໄຕປະຊາຊົນ, ແມ່ນອຸດົມການຂອງພັກ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າໃນຊາດຂອງພວກເຮົາ. ສະນັ້ນລະ ນັບແຕ່ມື້ທີ່ວ່າໄດ້ສ້າງລະບອບໃໝ່ເປັນຕົ້ນມາເນາະ, ພັກເຮົາຍາມໃດກໍຖືເອົາການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນນີ້ ເສີມຂະຫຍາຍປະຊາຊົນ, ເພິ່ນເອີ້ນວ່າເສີມຂະຫຍາຍປະຊາທິປະໄຕ, ສິດ ແລະ ພັນທະຂອງພົນລະເມືອງລາວ ແລະ ການເຊີດຊູຄວາມເປັນເຈົ້າຂອງປະເທດຊາດຂອງປະຊາຊົນ ໃຫ້ເປັນບັນຫາທີ່ວ່າສຳຄັນ ແລະ ກະຮັບປະກັນໃຫ້ອຳນາດທັງໝົດເນາະ ເປັນຂອງປະຊາຊົນໂດຍຕະຫຼອດມາ. ພາຍຫຼັງທີ່ວ່າປະເທດລາວຂອງພວກເຮົານີ້ເນາະ ໄດ້ຮັບການປົດປ່ອຍໃນປີ 1975 ພາຍໃຕ້ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວບັນດາເຜົ່າ ໄດ້ພ້ອມກັນປະຕິບັດໜ້າທີ່ຍຸດທະສາດເນາະ ທ່ານຜູ້ຟັງ, ກໍຄືການປົກປັກຮັກສາ ແລະ ສ້າງສາປະເທດຊາດ ດ້ວຍການດຳເນີນພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການຂອງພັກ ເພື່ອທີ່ວ່າຈະຂຸດຄົ້ນ ແລະ ເສີມຂະຫຍາຍກຳລັງແຮງຂອງຊາດ ຂອງຍຸກສະໄໝ ເຂົ້າໃນການສືບຕໍ່ສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສ້າງປະຖົມປັດໄຈກ້າວເຂົ້າສູ່ສັງຄົມນິຍົມເທື່ອລະກ້າວ. ກ້າວເຂົ້າສູ່ໃນໄລຍະໃໝ່ນີ້ເນາະ, ຊີວິດຂອງສັງຄົມມີການຫັນປ່ຽນ, ໂດຍມີການຮຽກຮ້ອງໃຫ້ລັດເຮົານີ້ຕ້ອງໄດ້ຫັນສູ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ. ຍ້ອນແນວນັ້ນ ທ່ານຜູ້ຟັງ, ລັດຖະທຳມະນູນສະບັບທຳອິດຂອງ ສປປ ລາວ ຂອງພວກເຮົາກໍໄດ້ຖືກສ້າງຂຶ້ນ ແລະ ປະກາດໃຊ້ໃນວັນທີ 15 ສິງຫາ ປີ 1991 ເພື່ອທີ່ວ່າຈະຕ້ອງໄດ້ຕອບສະໜອງຄວາມຮຽກຮ້ອງຕ້ອງການໃນການຈັດຕັ້ງປະຕິບັດນະໂຍບາຍປ່ຽນແປງໃໝ່ ໃຫ້ກ້າວເຂົ້າສູ່ລວງເລິກກວ່າເກົ່າ ແລະ ເພື່ອແນໃສ່ປັບປຸງລະບອບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນໃນໄລຍະໃໝ່. ຍ້ອນແນວນັ້ນ ທ່ານຜູ້ຟັງ, ເພື່ອໃຫ້ສອດຄ່ອງກັບສະພາບການດັ່ງກ່າວນີ້, ລັດຖະທຳມະນູນສະບັບທຳອິດນີ້ຈຶ່ງໄດ້ຮັບການປັບປຸງເຖິງສອງຄັ້ງເນາະ. ຄັ້ງທີໜຶ່ງກໍໄດ້ປັບປຸງ ແລະ ປະກາດໃຊ້ໃນເມື່ອປີ 2003 ຫັ້ນ. ຕໍ່ມາລັດຖະທຳມະນູນກໍມີການປັບປຸງອີກຕື່ມເນາະ ເປັນຄັ້ງທີສອງ ແລ້ວກໍປະກາດໃຊ້ໃນປີ 2015 ເນາະ. ການເສີມຂະຫຍາຍສິດເປັນເຈົ້ານີ້ ແລະ ປະຊາຊົນແມ່ນທ່າແທ້ລະບອບປະຊາທິປະໄຕປະຊາຊົນ ແມ່ນຈຸດໝາຍ ແລະ ກຳລັງແຮງຂອງການພັດທະນາປະເທດຊາດ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົານີ້. ໃນເງື່ອນໄຂໃໝ່ນີ້ເນາະ, ພວກເຮົາມີເງື່ອນໄຂ ແລະ ຂໍ້ສະດວກຫຼາຍອັນຫຼາຍດ້ານ, ແຕ່ພ້ອມດຽວກັນນັ້ນກໍມີສິ່ງທີ່ວ່າຕ້ອງໄດ້ທົດສອບ, ທ້າທາຍບໍ່ຫຼາຍກໍໜ້ອຍເນາະ ທ່ານຜູ້ຟັງເນາະ. ເປັນສິ່ງທີ່ວ່າບົ່ງບອກໃຫ້ເຮົານີ້ຕ້ອງໄດ້ສືບຕໍ່ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລ້ວກະເສີມຂະຫຍາຍປະຊາທິປະໄຕໃນສັງຄົມໃຫ້ສູງຂຶ້ນ, ໂດຍປະຕິບັດຕາມຄຳຂວັນທີ່ວ່າ ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລນັ້ນເອງ. ເພາະສະນັ້ນລະ ເພື່ອບັນລຸເນື້ອໃນຈິດໃຈດັ່ງກ່າວນີ້ເນາະ, ກ່ອນອື່ນໝົດນີ້ ເຮົາຕ້ອງໄດ້ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນໃຫ້ແຂງແຮງ, ຮັບປະກັນອຳນາດທັງໝົດເປັນຂອງປະຊາຊົນ, ເຊິ່ງແມ່ນທັດສະນະອັນສະເໝີຕົ້ນສະເໝີປາຍຂອງພັກ ແລະ ແມ່ນການສ່ອງແສງເຖິງທາດແທ້ຂອງລະບອບໃໝ່ທີ່ໄດ້ບັນຍັດໄວ້ຢູ່ໃນລັດຖະທຳມະນູນຂອງພວກເຮົາ. ເພາະສະນັ້ນລະເນາະ, ເພື່ອຮັບປະກັນໃຫ້ພົນລະເມືອງລາວຂອງພວກເຮົາໃນສັງຄົມມີຄວາມສະເໝີພາບກັນຕໍ່ໜ້າກົດໝາຍ, ລັດຖະທຳມະນູນສະບັບປີ 2015 ນີ້ ຈຶ່ງໄດ້ກຳນົດສິດ ແລະ ພັນທະຂອງພົນລະເມືອງລາວໄວ້ຄືດັ່ງນີ້. ສຳລັບສິດເນາະ ທ່ານຜູ້ຟັງເນາະ, ກະເພິ່ນໄດ້ກຳນົດໄວ້ອັນທຳອິດເລີຍ, ພົນລະເມືອງລາວແມ່ນຜູ້ທີ່ມີສັນຊາດລາວຕາມທີ່ກຳນົດໄວ້ໃນກົດໝາຍ. ລັດຮັບຮູ້, ເຄົາລົບ, ປົກປ້ອງ ແລະ ຮັບປະກັນສິດທິມະນຸດ ແລະ ສິດທິພື້ນຖານຂອງພົນລະເມືອງຕາມກົດໝາຍ. ສອງ, ສິດໂດຍບໍ່ຈຳແນກຍິງຊາຍ, ຖານະທາງສັງຄົມ, ລະດັບການສຶກສາ, ຄວາມເຊື່ອຖື, ນອກຈາກນັ້ນກໍຍັງມີເວົ້າເຖິງຊົນເຜົ່າເນາະ, ລ້ວນແຕ່ມີຄວາມສະເໝີພາບຕໍ່ໜ້າກົດໝາຍ, ໂດຍທີ່ວ່າເຮົາບໍ່ໄດ້ຈຳແນກເລີຍວ່າເປັນຜູ້ຍິງ ຫຼືວ່າຜູ້ຊາຍເນາະ, ຜູ້ໃດທີ່ວ່າຈະມີສິດຫຼາຍກ່ອນ ບໍ່ແມ່ນເນາະ, ກໍຄືມີສິດສະເໝີພາບຕໍ່ໜ້າກົດໝາຍເລີຍ. ແລະ ອັນທີສາມເນາະ, ຜູ້ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ທີ່ມີອາຍຸແຕ່ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ, ເວັ້ນເສຍແຕ່ວ່າຜູ້ນັ້ນເປັນບ້າເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ ຫຼືວ່າປົດສິດເລືອກຕັ້ງ ແລະ ສະໝັກຮັບເລືອກຕັ້ງເນາະ. ອັນນີ້ເປັນສິດອັນທີສາມ ແລະ ສິດອັນທີສີ່ກໍຄື ຍິງຊາຍມີສິດເທົ່າທຽມກັນທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ, ຄືມີສິດເທົ່າທຽມກັນ, ບໍ່ວ່າຈະເປັນການໃນເວທີການເມືອງເນາະ, ແມ່ຍິງ ບໍ່ວ່າຜູ້ຊາຍກໍມີສິດສະເໜີແນວທາງຂອງຕົນເອງເນາະ, ເພິ່ນເອີ້ນວ່າສະແດງຄຳຄິດຄຳເຫັນຂອງຕົນເອງຫັ້ນນະ ຢູ່ໃນ ບໍ່ວ່າຈະເປັນທາງດ້ານການເມືອງ ຫຼືວ່າທາງເສດຖະກິດ, ວັດທະນະທຳ, ສັງຄົມ ແລະກະຄອບຄົວ. ຄືຖ້າວ່າຍົກຕົວຢ່າງເປັນຄອບຄົວນີ້ ແມ່ຍິງເນາະ ສາມາດທີ່ຈະເລືອກວ່າຈະຢູ່ນຳໃຜ. ທ່ານຜູ້ຟັງ ແລະ ສິດອັນທີຫ້າເນາະ ກໍຄືເປັນສິດໄດ້ຮັບການສຶກສາ, ຄົ້ນຄວ້າ, ຮ່ຳຮຽນ ເພື່ອພັດທະນາຕົນເອງໃຫ້ມີຄວາມກ້າວໜ້າ. ແລະ ສິດອັນທີຫົກກໍຄື ສິດເຮັດວຽກ ແລະ ປະກອບອາຊີບທີ່ບໍ່ຂັດກັບກົດໝາຍ. ຜູ້ອອກແຮງງານນີ້ມີສິດໄດ້ຮັບການພັກຜ່ອນ, ໄດ້ຮັບການປິ່ນປົວໃນເວລາທີ່ເຈັບເປັນ, ໄດ້ຮັບການຊ່ວຍເຫຼືອໃນກໍລະນີໝົດຄວາມສາມາດອອກແຮງງານ, ເສຍອົງຄະໃນເວລາເຖົ້າແກ່ ແລະ ໃນກໍລະນີອື່ນຕາມທີ່ກຳນົດໄວ້ຢູ່ໃນກົດໝາຍເນາະ. ອັນນີ້ກໍຄືເປັນຫົກສິດທີ່ວ່າໄດ້ກຳນົດໄວ້ຢູ່ໃນລັດຖະທຳມະນູນ, ເພາະວ່າສິດທັງໝົດທີ່ວ່າລັດຖະທຳມະນູນໄດ້ກຳນົດໄວ້ນີ້ມີຢູ່ 13 ສິດເນາະ ແລະ ກໍມີສາມພັນທະ. ໃນໄລຍະໜ້າຈະໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງກັນຕື່ມ, ແຕ່ຕອນນີ້ຈະໃຫ້ທ່ານຜູ້ຟັງໄດ້ຮັບຟັງສິ່ງທີ່ໜ້າສົນໃຈພ້ອມກັບສຽງເພງຈາກທາງລາຍການຂອງພວກເຮົາອີກຕື່ມສາກ່ອນ. ຈຸດໜຶ່ງທີ່ອ້າຍເບິ່ງໄປເບື້ອງໜ້າ ຕົກໃຈເພາະວ່າເຫັນໃບໜ້າຂາວມາເປີນເວີນ ຕົກກະໃຈສົງໄສຊິເປັນຊູ້ເພິ່ນ ຄັນຊິຮ້ອງຮຽກເອີ້ນ ກໍຢ້ານແຕ່ເພິ່ນບໍ່ສົນໃຈເຮົາ. ຈຸດໜຶ່ງທີ່ເດັ່ນຢູ່ໃນໃບໜ້າ ຮອຍຍິ້ມນານາ ຈັ່ງແມ່ນຖ້າຂ້ອຍຢູ່ບໍ່ເຊົາ. ລູກສາວໃຜນໍ ຄົງຊິບໍ່ເຄີຍເຫງົາ ຍິ້ມໃຫ້ເບິ່ງແດ່ນ້ອງສາວ ຍິ້ມໃຫ້ຈັກ 20 ນາທີ. ຂ້ອຍຊິເອົາຫົວໃຈບັນທຶກແກ້ມນ້ອງ ບັນທຶກຮອຍແກ້ມບອງຂອງອີ່ນ້ອງໄວ້ເປັນຢ່າງດີ. ບັນທຶກຊົ່ວຊົງຂອງແອວອົງໂສພີ ຕະຫຼອດໄປທັງທ່າທີທີ່ນ້ອງນັ້ນມີປະຈຳຕົວ. ຈຸດໜຶ່ງທີ່ອ້າຍສົນໃຈກວ່າໝູ່ ບໍ່ມີໃຜຮູ້ເໜືອອ້າຍດອກທູນຫົວ ປ່ອຍໃຫ້ມັນຟັງຫົວໃຈໄປຈົນກວ່າ ຈະບອກໃຫ້ຮູ້ສຶກຕົວ ເມື່ອຕອນເປັນຜົວນ້ອງນາງສົມບູນ. ຂ້ອຍຊິເອົາຫົວໃຈບັນທຶກແກ້ມນ້ອງ ບັນທຶກຮອຍແກ້ມບອງຂອງອີ່ນ້ອງໄວ້ເປັນຢ່າງດີ ບັນທຶກຊົ່ວຊົງຂອງແອວອົງໂສພີ ຕະຫຼອດໄປທັງທ່າທີທີ່ນ້ອງນັ້ນມີປະຈຳຕົວ. ຈຸດໜຶ່ງທີ່ອ້າຍສົນໃຈກວ່າໝູ່ ບໍ່ມີໃຜຮູ້ເໜືອອ້າຍດອກທູນຫົວ ປ່ອຍໃຫ້ມັນຟັງຫົວໃຈໄປຈົນກວ່າ ຈະບອກໃຫ້ຮູ້ສຶກຕົວ ເມື່ອຕອນເປັນຜົວນ້ອງນາງສົມບູນ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ນຳພາທ່ານຜູ້ຟັງເຂົ້າສູ່ໄລຍະທີສາມຂອງທາງລາຍການຂອງພວກເຮົາ. ຢູ່ໃນໄລຍະນີ້ເຮົາກໍຍັງຢູ່ກັບສາຍການບິນຂອງລາວສະກາຍເວ ສຳລັບບໍລິການຝາກເຄື່ອງ. ທ່ານໃດທີ່ວ່າຢາກຈະຝາກເຄື່ອງໄປໃຫ້ພີ່ນ້ອງຢູ່ແຕ່ລະແຂວງເນາະ ທົ່ວປະເທດລາວຂອງພວກເຮົາ ບໍ່ວ່າຈະເປັນພາກກາງ, ພາກເໜືອ, ພາກໃຕ້ ແບບຊີ້ ກໍສາມາດທີ່ວ່າຈະໃຊ້ສາຍການບິນຂອງລາວສະກາຍເວໃນການຝາກເຄື່ອງໄດ້. ທ່ານຈະໄດ້ແບບໝັ້ນໃຈເນາະວ່າເຄື່ອງຮອດຢ່າງແນ່ນອນ. ຖ້າຜູ້ໃດທີ່ຢາກຈະໂທສອບຖາມສຳລັບລາຍລະອຽດກ່ຽວກັບການຝາກບໍ່ ກໍສາມາດທີ່ວ່າຈະໂທສອບຖາມລາຍລະອຽດໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ທ່ານຜູ້ຟັງທີ່ເຄົາລົບ, ເຮົາກັບເຂົ້າສູ່ຫົວຂໍ້ທີ່ເຮົາຈະນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຟັງ, ເຊິ່ງວ່າໃນໄລຍະກ່ອນນີ້ເຮົາກໍໄດ້ນຳສະເໜີໄປກ່ຽວກັບສິດເນາະ, ຫົກສິດດ້ວຍກັນທີ່ກຳນົດໄວ້ຢູ່ໃນລັດຖະທຳມະນູນຫັ້ນ. ແລະ ເຮົາຈະມາສືບຕໍ່ໃນສິດອັນທີເຈັດເນາະ, ກໍຄືສິດເສລີພາບໃນການຕັ້ງພູມລຳເນົາ ແລະ ໃນການໄປມາຕາມທີ່ກຳນົດໄວ້ໃນກົດໝາຍ. ສິດອັນທີແປດກໍຄືສິດສະເໜີ, ຮ້ອງຟ້ອງ ແລະ ຮ້ອງຂໍຄວາມເປັນທຳຕໍ່ອົງການທີ່ກ່ຽວຂ້ອງ ກ່ຽວກັບບັນຫາທີ່ພົວພັນເຖິງສິດ ແລະ ຜົນປະໂຫຍດສະເພາະຂອງຕົນ. ສະເໜີເນາະ, ບໍ່ວ່າຈະເປັນຄຳສະເໜີ, ຄຳຮ້ອງຟ້ອງ, ຄຳຮ້ອງຂໍຄວາມເປັນທຳຂອງພົນລະເມືອງນີ້ ຕ້ອງໄດ້ຮັບການພິຈາລະນາ ແລະ ແກ້ໄຂຕາມທີ່ໄດ້ກຳນົດໄວ້ຢູ່ໃນກົດໝາຍ. ສິດອັນທີເກົ້າກໍຄືສິດໂດຍທີ່ບໍ່ມີໃຜລ່ວງລະເມີດທາງດ້ານຊີວິດ, ຮ່າງກາຍ, ກຽດສັກສີ ແລະ ເຄຫາສະຖານ ຖ້າຫາກວ່າບໍ່ມີຄຳສັ່ງຂອງອົງການໄອຍະການ ຫຼື ສານປະຊາຊົນ, ເວັ້ນເສຍແຕ່ກໍລະນີທີ່ກຳນົດໄວ້ຢູ່ໃນກົດໝາຍນັ້ນເອງ. ອັນນີ້ກໍຄືເປັນສິດອີກສິດໜຶ່ງເນາະ ທີ່ວ່າມີຄວາມສຳຄັນ ທີ່ວ່າແບບຄົນອື່ນບໍ່ສາມາດທີ່ວ່າຈະມາລ່ວງລະເມີດໄດ້ ບໍ່ວ່າຈະເປັນທາງຊີວິດ, ຮ່າງກາຍ, ກຽດສັກສີຂອງພວກເຮົາ. ແລະ ສິດອັນທີ 10 ເນາະ ກໍຄືສິດເສລີພາບໃນການເຊື່ອຖື ຫຼືວ່າ າບໍ່ເຊື່ອຖືສາສະໜາບໍ່ ທີ່ວ່າບໍ່ຂັດກັບກົດໝາຍ. ແລະ 11 ເນາະ ສິດເສລີພາບໃນການປາກເວົ້າ, ຂີດຂຽນ, ໂຮມຊຸມນຸມ, ຈັດຕັ້ງສະມາຄົມ ແລະ ເດີນຂະບວນທີ່ວ່າບໍ່ຂັດກັບກົດໝາຍ. ແລະ ສິດອັນທີ 12 ເນາະ ກໍຄືເປັນສິດເສລີພາບໃນການຄົ້ນຄວ້າ ແລະ ນຳໃຊ້ຄວາມກ້າວໜ້າທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ປະດິດສ້າງສິລະປະວັນນະຄະດີ ແລະ ເຄື່ອນໄຫວວັດທະນະທຳທີ່ບໍ່ຂັດກັບກົດໝາຍ. ແລະ ສິດອັນສຸດທ້າຍເນາະ ທີ່ກຳນົດໄວ້ຢູ່ໃນລັດຖະທຳມະນູນ ນັ້ນກໍຄື ລັດປົກປ້ອງສິດ ແລະ ຜົນປະໂຫຍດອັນຖືກຕ້ອງຕາມກົດໝາຍຂອງພົນລະເມືອງລາວຢູ່ຕ່າງປະເທດ. ອັນນີ້ກໍຄືເປັນ 13 ສິດເນາະ ທີ່ວ່າລັດຖະທຳມະນູນນີ້ໄດ້ກຳນົດໄວ້ ພົນລະເມືອງລາວຂອງພວກເຮົາມີຢູ່ 13 ສິດ. ແລະ ມານີ້ເຮົາຈະມາເຖິງພັນທະ, ແນ່ນອນວ່າເຮົາມີສິດແລ້ວ ເຮົາກໍຕ້ອງໄດ້ມີພັນທະເຊັ່ນດຽວກັນ, ເຊິ່ງວ່າກໍມີຢູ່ສາມພັນທະ. ອັນທຳອິດເນາະ ກໍຄືພົນລະເມືອງລາວນີ້ນະ ມີພັນທະເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍ, ປະຕິບັດລະບຽບການອອກແຮງງານ, ລະບຽບການດຳລົງຊີວິດ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢ່າງເຂັ້ມງວດ. ສອງເນາະ ເປັນພັນທະໃນການເສຍພາສີ ແລະ ອາກອນຕາມກົດໝາຍ. ອັນນີ້ກໍຖືວ່າເປັນອີກພັນທະໜຶ່ງທີ່ວ່າ ພົນລະເມືອງລາວຂອງພວກເຮົາເນາະ ພໍ່ແມ່ປະຊາຊົນນີ້ຕ້ອງໄດ້ມີການເສຍເນາະ ພາສີອາກອນແບບຊີ້ ແຕ່ລະປີກໍຕ້ອງໄດ້ມີການເສຍ. ແລະ ອັນທີສາມເນາະ ພັນທະອັນສຸດທ້າຍນີ້ ກໍຄືເປັນພັນທະໃນການປົກປັກຮັກສາປະເທດຊາດ ແລະ ປົກປັກຄວາມສະຫງົບເນາະ ປົກປັກຮັກສາຄວາມສະຫງົບ, ປະຕິບັດພັນທະການທະຫານຕາມກົດໝາຍເນາະ. ອັນນີ້ກໍຄືເປັນ 13 ສິດ ແລະ ສາມພັນທະທີ່ລັດຖະທຳມະນູນຂອງພວກເຮົານີ້ໄດ້ກຳນົດເອົາໄວ້. ເຊິ່ງວ່າລັດຖະທຳມະນູນນີ້ແມ່ນໝາກຜົນລວມຍອດແຫ່ງສະຕິປັນຍາ ແລະ ການປະກອບຄຳຄິດຄຳເຫັນຢ່າງກວ້າງຂວາງຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ວ່າສ່ອງແສງຢ່າງຈະແຈ້ງເຖິງເຈດຈຳນົງອັນສູງສົ່ງ ແລະ ຍາວນານ ແລະ ມີ ເພິ່ນເອີ້ນວ່າຄວາມຕັດສິນໃຈອັນແຮງກ້າຂອງວົງຄະນະຍາດແຫ່ງຊາດລາວ ແລະ ມີຄວາມມຸ່ງຫວັງເນາະ ອັນແຮງກ້າທີ່ວ່າຈະພ້ອມກັນສູ້ຊົນເພື່ອບັນລຸເປົ້າໝາຍ ສ້າງປະເທດລາວຂອງພວກເຮົານີ້ໃຫ້ເປັນປະເທດທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ເຊິ່ງວ່າລັດຖະທຳມະນູນເນາະ ເປັນກົດໝາຍສູງສຸດ ຫຼືວ່າແມ່ນກົດໝາຍແມ່ເນາະ ທ່ານຜູ້ຟັງ. ເຊິ່ງວ່າຢູ່ໃນລັດຖະທຳມະນູນສະບັບປັບປຸງເມື່ອປີ 2015 ນີ້ເນາະ ປະກອບມີຢູ່ 14 ໝວດ ແລະ 111 ມາດຕາ, ເຊິ່ງວ່າໄດ້ກຳນົດກ່ຽວກັບລະບອບການເມືອງ, ລະບອບເສດຖະກິດສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ສິດ ແລະ ພັນທະຂອງພົນລະເມືອງ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ, ສະພາປະຊາຊົນທ້ອງຖິ່ນ ແລະ ອົງການປົກຄອງທ້ອງຖິ່ນ, ສານປະຊາຊົນ ແລະ ອົງການໄອຍະການປະຊາຊົນ, ອົງການກວດສອບແຫ່ງລັດ, ຄະນະກຳມະການເລືອກຕັ້ງ, ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນ ແລະ ນະຄອນຫຼວງນັ້ນເອງນະທ່ານຜູ້ຟັງເດີ. ຖ້າວ່າຜູ້ໃດທີ່ວ່າມີຄວາມສົນໃຈຢາກຈະເຂົ້າໄປເບິ່ງລາຍລະອຽດຕ່າງໆເນາະ ກໍສາມາດເຂົ້າໄປເບິ່ງໄດ້ຢູ່ທີ່ແອັບກົດໝາຍລາວຂອງພວກເຮົາບໍ ຫຼືວ່າຈະເປັນຈົດໝາຍເຫດທາງລັດຖະການ ພິມຄຳວ່າລັດຖະທຳມະນູນເນາະ ເຂົ້າໄປ ແລ້ວກໍສາມາດອ່ານໄດ້ເລີຍເດີທ່ານຜູ້ຟັງ. ທ່ານຜູ້ຟັງ ມາຮອດຕອນນີ້ກໍຖືວ່າເປັນໄລຍະສຸດທ້າຍຂອງທາງລາຍການຂອງພວກເຮົາແລ້ວເນາະ. ກໍຕ້ອງຂໍຂອບໃຈກັບທ່ານຜູ້ຟັງທີ່ວ່າໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານກໍສາມາດທີ່ວ່າຈະຕິດຕາມຮັບຟັງລາຍການຂອງພວກເຮົາໄດ້ໃນວັນ ແລະ ເວລາດຽວກັນນີ້. ແລະ ກ່ອນຈາກລາທ່ານຜູ້ຟັງກັນໄປມື້ນີ້ເນາະ ກໍຂໍແຈ້ງເຖິງບັນດາທ່ານຜູ້ຟັງທີ່ຮັກແພງເນາະ ເລື່ອງການເຂົ້າຮ່ວມແຂ່ງຂັນແຕ້ມຮູບພາບກ່ຽວກັບການເຂົ້າເຖິງກົດໝາຍເພື່ອຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງແມ່ຍິງຕໍ່ແມ່ຍິງຫັ້ນ. ເຊິ່ງວ່າກະຊວງຍຸຕິທຳນີ້ຂໍແຈ້ງມາຍັງບັນດາທ່ານຊາບວ່າ ກົມໂຄສະນາເຜີຍແຜ່ກົດໝາຍກະຊວງຍຸຕິທຳ ແລະ ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ ແລະ ເດັກນີ້ເນາະ, ສູນກາງສະຫະພັນແມ່ຍິງລາວ ຮ່ວມກັບໂຄງການສະໜັບສະໜູນທາງດ້ານຍຸດທະສາດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການປົກຄອງລັດດ້ວຍກົດໝາຍຢູ່ ສປປ ລາວ ມີຈຸດປະສົງຈັດຕັ້ງພິທີການແຂ່ງຂັນປະກວດຮູບພາບກ່ຽວກັບການເຂົ້າເຖິງກົດໝາຍ ເພື່ອຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ. ເຊິ່ງເນື້ອໃນຂອງຮູບພາບນີ້ແມ່ນສ່ອງແສງເຖິງພຶດຕິກຳທີ່ພາໃຫ້ເກີດ ຫຼື ຈະເຮັດໃຫ້ເກີດມີອັນຕະລາຍເນາະ, ມີຄວາມເສຍຫາຍຕໍ່ແມ່ຍິງທາງດ້ານຮ່າງກາຍ, ຈິດໃຈ ແລະ ທາງເພດ. ເຊິ່ງວ່າເງື່ອນໄຂຂອງຜູ້ທີ່ວ່າຈະສົ່ງຮູບພາບເຂົ້າມາປະກວດນີ້ເນາະ ກໍຄື ໜຶ່ງ ຜູ້ທີ່ຈະຮ່ວມແຂ່ງຂັນແຕ້ມຮູບພາບນີ້ຕ້ອງມີ ອາຍຸແຕ່ 18 ປີ ຫາ 40 ປີ, ບໍ່ຈຳກັດເພດ, ຊົນເຜົ່າ, ລະດັບການສຶກສາ ແລະ ເພິ່ນເອີ້ນວ່າຖິ່ນຖານພູມລຳເນົາຫັ້ນເນາະ, ເພິ່ນເປີດກວ້າງ ທຸກຄົນສາມາດທີ່ວ່າມີສ່ວນຮ່ວມ ແລະ ຂະໜາດຂອງຮູບນີ້ແມ່ນ A2 ເນາະ, ຕ້ອງຂຽນຄຳອະທິບາຍຢູ່ກ້ອງຮູບແຕ້ມບໍ່ໃຫ້ເກີນຫ້າປະໂຫຍກ, ເຊິ່ງວ່າຮູບແຕ້ມນີ້ນະ ສາມາດໃສ່ຄຳເວົ້າປະກອບໄດ້ເນາະ. ເງື່ອນໄຂອັນທີສາມກໍຄື ຫ້າມແຕ້ມຮູບພາບທີ່ມີລັກສະນະໂປ້ເປືອຍ ລາມົກອະນາຈານ. ເງື່ອນໄຂອັນທີສີ່ເນາະ ກໍຄືຮູບແບບການແຂ່ງຂັນນີ້ແມ່ນໃຫ້ທ່ານນີ້ຖ່າຍຮູບແຕ້ມຂອງທ່ານສົ່ງເຂົ້າປະກວດ ພ້ອມທັງແຈ້ງຊື່ ແລະ ນາມສະກຸນເນາະ, ອາຍຸ, ທີ່ຢູ່, ເບີໂທລະສັບ ແລະ ອີເມວຂອງທ່ານເນາະ ຜ່ານທາງເວັບໄຊຂອງພວກເຮົາເລີຍເນາະ, ກໍຄື tvYutiTham@gmail.com ເນາະ, ນັບຕັ້ງແຕ່ມື້ນີ້ຈົນຮອດທີ 6 ຕຸລາ 2019 ນີ້ເທົ່ານັ້ນ. ແລະ ເງື່ອນໄຂອັນທີຫ້າເນາະ, ຮູບແຕ້ມທີ່ໄດ້ຮັບການຄັດເລືອກຈຳນວນ 10 ພາບ, ຜູ້ເຂົ້າແຂ່ງຂັນຕ້ອງສົ່ງຜົນງານສະບັບຕົ້ນຂອງຕົນເອງນີ້ ໃຫ້ຄະນະກຳມະການຕັດສິນຕາມທີ່ຢູ່ລຸ່ມນີ້ເນາະ, ກໍຄືກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ຫຼັງໃໝ່ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ຫຼື ຈະເປັນໂຄງການສະໜັບສະໜູນການຈັດຕັ້ງປະຕິບັດແຜນຍຸດທະສາດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການປົກຄອງລັດດ້ວຍກົດໝາຍເນາະ, ຢູ່ທີ່ສະຖາບັນຍຸຕິທຳແຫ່ງຊາດ ບ້ານດອນນົກຂຸ້ມ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ອມ 10 ຫຼື ຈະເປັນຕູ້ ປນ 345 ນະຄອນຫຼວງວຽງຈັນເນາະ. ແລະ ສຳລັບຄ່າສົ່ງຮູບພາບເຂົ້າແຂ່ງຂັນ ຫຼືວ່າການມາຮັບລາງວັນ ແມ່ນຜູ້ເຂົ້າຮ່ວມນັ້ນແມ່ນຮັບຜິດຊອບເອງ, ເຊິ່ງວ່າວັນເວລາສະຖານທີ່ປະກວດນີ້ເພິ່ນຈະແຈ້ງຕາມພາຍຫຼັງເນາະ. ແລະ ສຳລັບລາງວັນທີ່ວ່າໄດ້ຮັບການຄັດເລືອກເນາະ, ລາງວັນທີໜຶ່ງ ໄດ້ຮັບລາງວັນ 3 ລ້ານກີບ, ລາງວັນທີສອງຈະໄດ້ຮັບເງິນສົດ 2 ລ້ານ 5 ແສນກີບ, ລາງວັນທີສາມກໍຈະໄດ້ຮັບເງິນສົດ 2 ລ້ານກີບ, ລາງວັນຊົມເຊີຍນີ້ມີຢູ່ລາງວັນລະ 3 ແສນກີບນັ້ນເອງເດີທ່ານຜູ້ຟັງເດີ. ເຊິ່ງວ່າຮູບແຕ້ມທີ່ໄດ້ຮັບລາງວັນຈະກາຍເປັນລິຂະສິດຂອງກະຊວງຍຸຕິທຳ ແລະ ຈະໄດ້ນຳໃຊ້ເຂົ້າໃນການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ດັ່ງນັ້ນ ຫ້ອງການກະຊວງຍຸຕິທຳຈຶ່ງໄດ້ແຈ້ງມາຍັງບັນດາທ່ານ ຜູ້ທີ່ມີພອນສະຫວັນໃນການແຕ້ມ ເພື່ອເຂົ້າຮ່ວມແຂ່ງຂັນຮູບພາບນີ້ເນາະ ທ່ານຜູ້ຟັງເນາະ. ຫຼືວ່າທ່ານໃດທີ່ວ່າມີຄວາມສົນໃຈກໍສາມາດຕິດຕໍ່ໄດ້ເນາະ ທີ່ໝາຍເລກ 020 55676914 ກໍສາມາດທີ່ວ່າຈະໂທສອບຖາມລາຍລະອຽດຕ່າງໆໄດ້ເລີຍ. ເອົາລະ ທ່ານຜູ້ຟັງເນາະ, ຕອນນີ້ຂໍຂອບໃຈກັບສາຍການບິນຂອງລາວສະກາຍເວ ທີ່ຢູ່ກັບທາງລາຍການຂອງພວກເຮົາໂດຍດີຕະຫຼອດມາ. ທ່ານສາມາດສອບຖາມລາຍລະອຽດໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ມາຮອດນີ້ ຜູ້ດຳເນີນລາຍການ ປາວິຄຳ ເພັດທະລາກຸນ ພ້ອມດ້ວຍນາຍຊ່າງຄວບຄຸມສຽງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ.